ອນນີ້ຄືວ່າເຮົາກຳລັງກຽມນ້ຳກ້ອນເນາະ ຢາກນ້ຳກ້ອນຂາຍປີໃໝ່ເນາະທຸກຄົນເນາະ. ນີ້ເຂົາເຈົ້າກຳລັງມາສົ່ງ ມື້ພໍດີໝົດເນາະ ຈັດໄປເລີຍ ປະມານຈັກສອງປອງກໍໂອເຄແລ້ວເນາະ. ໂອ້ ນີ້ເລີຍເນາະທຸກຄົນເນາະ ເຮົາກຽມຊິເອົານ້ຳກ້ອນມາຂາຍເນາະ. ນີ້ລົດນ້ຳກ້ອນມາສົ່ງລະ ກຽມຂາຍປີໃໝ່ເນາະ ໃຫ້ນ້ຳກ້ອນໝົດແລ້ວ ບໍ່ມີແລ້ວ. ນີ້ເຂົາກຳລັງມາສົ່ງນ້ຳກ້ອນເນາະ ນ້ຳກ້ອນກຽມເພິ່ນກຽມມາເສີບ. ອ້າວ ມາເລີຍ ມາເລີຍ ນີ້ເນາະ ຈັດໄປສອງເປົາແລ້ວເນາະ ເຕັມນີ້ເລີຍ ປະມານນີ້ ໄປສອງເປົາເນາະ ກຽມຕຸນໄວ້ ເອົາມາຂາຍປີໃໝ່ເນາະ. ຫຼາຍຄົນໜ້າຈະຢາກໄດ້ນ້ຳກ້ອນໄປກິນແກມເຫຼົ້າແກມເບຍ ກິນເບຍຫຼາຍກໍບໍ່ໄດ້ເນາະ ທຸກຄົນ ເອົາສະຕັອກໄວ້. ທີແລກວ່າຊິເອົາສອງເປົາ ແລ້ວເບິ່ງມັນຊິໜ້ອຍເນາະ ຊິເອົາສາມເປົາໄປເລີຍ ເອົາສາມເປົາໄປເລີຍ ຈຸກໆເລີຍ. ສາມເປົາກໍໂອເຄເນາະ ສ່ຳນີ້ກ່ອນກໍໄດ້ເນາະ. ໂອເຄ ນີ້ເນາະທຸກຄົນ ເຊິ່ງວ່າຈັດໄປເລີຍສາມເປົາເນາະ ສະຕັອກໄປຂາຍ ນີ້ເກືອບເຕັມ ບໍ່ຫຼາຍເນາະ ເພາະວ່າທີ່ແລ້ວມາບໍ່ໄດ້ຂາຍ ແຕ່ວ່າຕອນນີ້ເຮົາມາຕຸນໄວ້ ເພາະວ່າປີໃໝ່ມັນຕ້ອງໄດ້ຂາຍແນ່ນອນເນາະ. ດຽວໝົດແລ້ວຄ່ອຍໂທບອກເຂົາມາສົ່ງຕື່ມເນາະ. ນັ່ງຖ້າແຕ່ເຊົ້າ ແມ່ບອກວ່າ ກຽມເອົານ້ຳກ້ອນໄວ້ລົງຂາຍເນາະທຸກຄົນເນາະ. ເບຍກໍມີເນາະ ຜູ້ໃດທີ່ວ່າຢູ່ໃກ້ໆແຖວຕົ້ນເຜິ້ງນີ້ ຢາກໄດ້ເບຍ ຢາກໄດ້ນ້ຳກ້ອນກໍບອກເນາະ. ເຮົາໄປສົ່ງໃຫ້ກໍໄດ້ ຄັນເອົາຫຼາຍເນາະ. ນີ້ເນາະ ເບຍ ນີ້ ຊິເອົາແບບໃດ ເບຍລາວ ໄປເບີຍ ໄຮນິເກັນ ມີຄົບເນາະ ຕຸນໄວ້ພຸ້ນ. ເບຍລາວກໍມີ ຢູ່ໃນພຸ້ນຍັງມີບັກຫຼາຍໆ ພຸ້ນ ທາງຫຼັງພຸ້ນນະ ເກັບໄວ້ທາງຫຼັງສາງ. ຊິເອົາສ່ຳໃດບອກເລີຍເນາະທຸກຄົນເນາະ. ເອົາ ໃຜຢູ່ມໍ່ກໍຢ່າລືມມາອຸດໜູນເດີເນາະ ປີໃໝ່ຟ້າໃໝ່ ນັ່ງຂາຍເຄື່ອງເນາະ.